ເຮີ້ຍເນາະ ສະບາຍດີເນາະທຸກຄົນ. ມື້ນີ້ກໍອາຈານສັນຕິສຸກກໍຈະມາສອນພາສາອັງກິດ ຄ້າຍໆວ່າສອນກໍແມ່ນ ຫຼືວ່າອາດຈະເປັນຄ້າຍໆແບບວ່າບັນລະຍາຍພາສາອັງກິດໃນຊັ້ນ ມ.1 ສຳລັບນ້ອງໆຊັ້ນ ມ.1. ສຳລັບມື້ນີ້ກໍຈະແມ່ນບົດທີ 5 ເນາະ Unit 5 Lesson 2 ເປັນບົດຮຽນທີ 2. I have one brother. He has blah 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 ປະມານນີ້. ເຮົາມາເບິ່ງຈຸດປະສົງຂອງບົດນີ້ກັນກ່ອນເນາະ. In this lesson, students learn to use have and has in simple statements. ກໍປະໂຫຍກນີ້ເພິ່ນບອກວ່າບົດຮຽນນີ້ພວກເຮົານັກຮຽນເນາະ ຈະໄດ້ຮຽນກ່ຽວກັບການນຳໃຊ້ have ກັບ has ໃນປະໂຫຍກທົ່ວໄປ. They also learn to use possessive adjectives. ກໍຄືນັກຮຽນກໍຈະໄດ້ຮຽນກ່ຽວກັບນະ possessive ກໍຄືຄວາມເປັນເຈົ້າຂອງ adjective ເປັນຄຳຄຸນນາມທີ່ບົ່ງບອກເຖິງຄວາມເປັນເຈົ້າຂອງ. ອັນນີ້ກໍຈະແມ່ນມີພວກ my, your, his, her ຫຍັງປະມານນີ້ເນາະ. ເອົາລະ ເຮົາເຂົ້າມາເບິ່ງຂໍ້ທີ 1 ມາສະປອຍຂໍ້ທີ 1 ນຳກັນເລີຍ. ສຳລັບຂໍ້ທີ 1 ແມ່ນ vocabulary ກໍຄືໝວດຂອງຄຳສັບ. ມື້ນີ້ມາແປກເນາະ ຄຳສັບໜ້ອຍ. Read and remember the meaning of the following words and expressions. ກໍຄືອ່ານ ແລະ ຈື່ຄຳສັບ ຄວາມໝາຍຂອງຄຳສັບເຫຼົ່ານີ້ເນາະ ຕາມຂ້າງລຸ່ມນີ້ນະ ປະມານນີ້. ກໍມີຄຳສັບແນະນຳ bicycle ກໍຄືລົດຖີບເນາະ bicycle ລົດຖີບ. In ແປວ່າໃນ. Have ຫຼືວ່າ has ກໍແປວ່າມີ ແຕ່ຕົວນີ້ເຮັດໜ້າທີ່ເປັນຄຳກະລິຍາເນາະ. Leg ເນາະ leg ກໍຄືແປວ່າຂາ ຂາໜຶ່ງເນາະ ນີ້ຈະແປວ່າຂາໜຶ່ງ leg. The next is our. Our ກໍແປວ່າຂອງພວກເຮົາ. Okay, the next one is tail. Tail ແປວ່າຫາງ. The next one is their ເນາະ their ເນາະ ສຽງນີ້ຈະຄ່ອນຂ້າງຍາກໜ້ອຍໜຶ່ງ ເພາະວ່າໃນພາສາລາວຈະບໍ່ມີສຽງ TH ເອົາວ່າ their. The next one is your. Your ແປວ່າຂອງເຈົ້າ ຫຼືວ່າຂອງພວກເຈົ້າກໍໄດ້. ໂອເຄເນາະ ຄຳສັບມັນກໍບໍ່ມີຫຍັງຫຼາຍ ກໍມີງ່າຍໆ. ບາດນີ້ເພິ່ນໃຫ້ຂໍ້ທີ 2 ຄືເກົ່າເນາະ listen and repeat after the teacher ປະມານນີ້ ອ່ານຕາມຄູອາຈານ. ມາເບິ່ງຂໍ້ທີ 3. ສຳລັບຂໍ້ທີ 3 ແມ່ນ look and read ກໍຄືເບິ່ງແລ້ວກໍອ່ານ. Look at the pictures and read ເບິ່ງຮູບພາບແລ້ວກໍອ່ານຮູບພາບນີ້ບໍ? ໂອເຄ ຈະເບິ່ງຮູບພາບກ່ອນເນາະ. ຮູບພາບກໍຈະມີຄຳວ່າ ມີສີບຸນ ມາລີເນາະ ມາລີ ອາດຈະແມ່ນ ຜູ້ນີ້ອາດຈະແມ່ນເປັນ parents ເປັນ husband or wife ເນາະ ເປັນຜົວເປັນເມຍກັນ. The next is I think all those five ເນາະ ມີຫ້າຄົນນີ້ອາດຈະແມ່ນ children I think. The next ມີໃຜແດ່? ມີພູແກ້ວເນາະ ດາວັນ ໄຊຊະນະ ຈັນມາລາ and ແກ້ວພາ. Yeah, that is. ມາເບິ່ງໃໝ່ ມາເບິ່ງໃນກ່ອນບົດອ່ານຂອງເຮົາເນາະ ກໍມີຄຳວ່າ Hello, I'm ສີບຸນ. Okay, this one, this guy is ສີບຸນ. I'm from Laos ເນາະ ຂ້ອຍມາຈາກປະເທດລາວ. This is my wife. ນີ້ແມ່ນເມຍຂອງຂ້ອຍ ມາລີເນາະ ເມຍຂອງຂ້ອຍ. ໂອເຄ ຊື່ມາລີ. We have two sons and three daughters. Wow. ພວກເຮົາມີລູກຊາຍສອງຄົນ ແລະກໍລູກສາວເນາະ ສາມຄົນ. ມີຫຍັງ? ມີພູແກ້ວເນາະ ດາວັນ ໄຊຊະນະ ຈັນມາລາ and ແກ້ວພາ. ຊື່ມີແຕ່ຊື່ມ່ວນໆເນາະ. The next one is ອັນນີ້ຈະແມ່ນການແນະນຳບໍ? ໂອເຄ ອາດຈະແມ່ນໃນຮູບນີ້ ເຮົາໃຊ້ວ່າ This is ພູແກ້ວເນາະ ພູແກ້ວ sorry, this is ພູແກ້ວ. ຄົນນີ້ຊື່ວ່າພູແກ້ວ ໜ້າເສົ້າໆເນາະ. He has one brother, sorry, he has one brother and three sisters. ລາວມີອ້າຍນ້ອງເນາະຄົນໜຶ່ງ ແລ້ວກໍມີເອື້ອຍນ້ອງສາມຄົນ. His parents are ສີບຸນ and ມາລີ. ພໍ່ແມ່ຂອງລາວແມ່ນສີບຸນ ແລ້ວກໍມາລີ. ກໍປະມານນີ້ເນາະ. ກໍເພິ່ນເຮັດຫຍັງຕໍ່ລະນີ້? ບໍ່ຮູ້ຄືກັນ. ອ່ານແລ້ວ ອ່ານແລ້ວຈັ່ງໃດຕໍ່? ໂອເຄ anyway ມາເບິ່ງຂໍ້ທີ 4 ກັນ grammar note ເນາະ. Grammar note ກໍຄືເລື່ອງລາວຂອງກ່ຽວກັບຫຼັກໄວຍາກອນ. ສຳລັບຫຼັກໄວຍາກອນກໍຈະມີກ່ຽວກັບການນຳໃຊ້ have ກັບ has ເນາະ ກໍມີງ່າຍໆກັນແນວນີ້. ກໍເຮົາໃຊ້ have ເນາະກັບ I, you, we, they ແລ້ວກໍຄຳເນາະທີ່ເປັນ ທີ່ບອກເຖິງຈຳນວນຫຼາຍເນາະ ຄຳທີ່ບອກຕົວຢ່າງວ່າ parents ນີ້ກໍເປັນຈຳນວນຫຼາຍ ເຮົາກໍໃຊ້ກັບ have ໄດ້ ຫຼືວ່າ people ເນາະ ຫຼືວ່າບຸກຄົນທີ່ເປັນຈຳນວນ ຄົນທີ່ເປັນຈຳນວນຫຼາຍ ເຮົາກໍໃຊ້ກັບຄຳວ່າ have. ຫຼືວ່າ children ເນາະ ກໍໃຊ້ຄຳວ່າ have ກໍໄດ້ຄືກັນ. ແລະ ນອກຈາກນີ້ກໍຍັງມີຊື່ເນາະ ຂອງຄົນທີ່ເປັນສອງຄົນ ຫຼື ຫຼາຍຄົນຂຶ້ນໄປ ກໍມີ ສີບຸນ and ມາລີ ຫຼືວ່າ and blah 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 ເຮົາກໍໃຊ້ຄຳວ່າ have. ສ່ວນຄຳສັບເຫຼົ່ານີ້ກໍບໍ່ມີຫຍັງໜ້າສົນໃຈເນາະ ກໍມີຄຳວ່າ one brothers ເນາະ ກໍມີ one brother ອ້າຍຄົນໜຶ່ງ, two sons, a car, bicycles, three books, legs. ອາຈານຂໍແນະນຳວ່າຄຳສັບເຫຼົ່ານີ້ເນາະ ຈະປ່ຽນແປງໄດ້ເນາະ ຈະບໍ່ກ່ຽວກັບຈຳນວນໜ້ອຍຈຳນວນຫຼາຍຢູ່ທາງຟາກຝັ່ງນີ້ຂອງເຮົາ ອັນນີ້ເນາະ ບໍ່ກ່ຽວ. ມາເບິ່ງໃນບັດນີ້ ຕົວນີ້ເຮົາໃຊ້ has ແນວໃດ? has ນີ້ຈະໃຊ້ຄຳວ່າທີ່ເປັນ he ຫຼືວ່າ she ຫຼືວ່າ it ເນາະ ຫຼືວ່າຊື່ຄົນຄົນໜຶ່ງ ຕົວຢ່າງວ່າ ດາວັນ ຫຼືວ່າ ພູແກ້ວ ເນາະ ກໍໃຊ້ຄຳວ່າ has ເຂົ້າໄປ. ອາຈານຈະລອງສ້າງປະໂຫຍກຕົວຢ່າງຈາກ grammar note ນີ້ໃຫ້ເບິ່ງເນາະ ຕົວຢ່າງວ່າ I have legs, okay, I have three books, I have bicycles, I have a car, something like that. ຫຼືວ່າ his parents have a car, his parents have a grandmother, his parents have one sister, that's fine. ຫຼືວ່າ has ເນາະ ຕົວຢ່າງວ່າ ດາວັນ ອາຈານສອນວ່າ ດາວັນ ດາວັນ has one brother, ດາວັນ has two sons, I think. Anyway, ເຮົາມາເບິ່ງຂໍ້ຕໍ່ໄປ. ສຳລັບຂໍ້ຕໍ່ໄປແມ່ນຂໍ້ທີ 5 ແມ່ນ say and write ເນາະ ເວົ້າແລ້ວກໍຂຽນ ກໍແມ່ນ complete the sentences with have or has using the pictures from the exercise 3. ກໍເຮັດໃຫ້ປະໂຫຍກນີ້ສົມບູນເນາະ ໂດຍການນຳໃຊ້ have ຫຼືວ່າ has ໂດຍການນຳໃຊ້ using the pictures from the exercise 3. ກໍໃຫ້ນຳໃຊ້ຮູບຕົວນີ້ຄືເກົ່າເນາະ ຈາກ exercise 3 ເນາະ ຫຼືວ່າບົດຝຶກຫັດທີ 3 exercise ບໍ່ນີ້ ຕົວນີ້ອາດຈະແມ່ນຮູບຕົວນີ້ ໂອເຄ. For example, ຈັນມາລາເນາະ sister ເຮົາກໍຂຽນວ່າ ຈັນມາລາ has two sister. ເຮົາມາເບິ່ງຮູບກ່ອນ ຈັນມາລາກັບ sister ໂອເຄ ຈັນມາລາ and let me see ກັບ sister ຈັນມາລາ has two sister ແມ່ນຊັ້ນບໍ່ເນາະ ຈັນມາລາ has two sister ໂອເຄ ມີແກ້ວຜາກັບດາວັນ ໂອເຄ good job, good job. Okay, the next one ດາວັນ brother ອັນນີ້ໃຊ້ວ່າ has ເນາະ ໃຊ້ has ດາວັນ ດາວັນ ໂອເຄ ດາວັນກັບ brother ມີຄົນນີ້ເນາະ ມີໄຊຊະນະກັບພູແກ້ວ ໃຊ້ວ່າ ດາວັນ has two brothers ໂອເຄ ກໍເລື້ອຍໆເນາະ. ບັດນີ້ເຮົາມາເບິ່ງຕົວຈຳນວນຫຼາຍ ໄຊຊະນະ and ພູແກ້ວ sister ໄຊຊະນະ and ພູແກ້ວ has three sisters, have three ເນາະ ບໍ່ແມ່ນ has ເນາະ have three sister ກໍມີດາວັນ ຈັນມາລາ and ແກ້ວຜາ ບໍ່ແມ່ນພູແກ້ວນະ ແກ້ວຜາ ຂໍໂທດ ອ້າວ ມີພູແກ້ວອີກ ສັບສົນກັບຊື່ ໂອເຄ. Anyway ອາຈານຄິດວ່າມັນກະບໍ່ຍາກ ບໍ່ມີຫຍັງຍາກເນາະ ພຽງແຕ່ວ່າເຮົາມາເບິ່ງວ່າໂຕທີ່ indicate ທີ່ຈະບອກວ່າມັນມີຫຍັງແດ່ ເຮົາກໍຈະໃສ່ຕື່ມຫຍັງເຂົ້າໄປ have ຫຼືວ່າ has. ຖ້າວ່າມີຈຳນວນສອງຄົນນີ້ ເຮົາກໍໃສ່ຄຳວ່າ have ຖ້າວ່າມີຄົນໜຶ່ງ ເຮົາກໍໃສ່ຄຳວ່າ has ເນາະ ເທົ່ານັ້ນຊື່ໆ. ບັດນີ້ມາເບິ່ງຂໍ້ທີ 6 ເນາະ ອາດຈະແມ່ນ topic ໃໝ່ກ່ຽວກັບ look and say ຄືເກົ່າເນາະ look and say ກໍຄືເບິ່ງແລ້ວກໍເວົ້າ ກໍ work in pairs ເນາະ ເຮັດວຽກເປັນຄູ່ and fill in the blanks ກໍຄືເຮົາຕື່ມໃສ່ໃນບ່ອນວ່າງນີ້ ກໍເອີ້ນ blanks ເນາະ blanks with have or has ດ້ວຍຄຳສັບທີ່ວ່າ have or has ງ່າຍເນາະ ຕົວນີ້ກໍແມ່ນວ່າ my sister a cat ຖ້າວ່າ sister ນີ້ກໍເປັນຄົນໜຶ່ງ ເຮົາກໍໃສ່ຄຳວ່າ has ໂອເຄ ຄືກັນເນາະ ນີ້ເປັນ you ເຮົາກໍໃສ່ຄຳວ່າ have ຕາມໂຄງສ້າງຂອງໄວຍາກອນ grammar notes ຕົວນີ້. ໂອເຄ ອາຈານຈະຂໍຂ້າມໄປຂໍ້ທີ 7 ອີກບັດນີ້. ຂໍ້ທີ 7 ແມ່ນ grammar notes grammar note ກໍແມ່ນກ່ຽວກັບ possessive adjectives and subject pronouns. Subject pronouns ກໍແມ່ນຄຳຕົວປະທານທີ່ໃຊ້ແທນ ກໍວ່າຄຳແທນນາມເນາະ ຄຳແທນນາມ ປະທານທີ່ໃຊ້ເປັນ ຄຳແທນນາມທີ່ໃຊ້ເປັນຕົວປະທານ ໂອເຄ ໜ້າຈະແມ່ນໃນພາສາລາວ ໜ້າຈະແປແນວນີ້. Possessive adjective ກໍຄື adjective ຄືຄຳຄຸນນາມເນາະ ທີ່ບອກເຖິງຄວາມເປັນເຈົ້າຂອງ ກໍມີຫຍັງເນາະ my ຖ້າວ່າຂ້ອຍເນາະ ຖ້າວ່າຂອງຂ້ອຍກໍແມ່ນໃຊ້ວ່າ my ເນາະ you ເນາະ ເຈົ້າ ຖ້າຂອງເຈົ້າກໍແມ່ນໃຊ້ວ່າ your he ລາວຜູ້ຊາຍ ຖ້າເປັນລາວ ຂອງລາວຜູ້ຊາຍກໍແມ່ນໃຊ້ວ່າ his ລາວຜູ້ຍິງແມ່ນ she ເນາະ ຖ້າເປັນກ່ຽວກັບລາວຜູ້ຍິງ ຫຼືຂອງລາວຜູ້ຍິງໃຊ້ວ່າ her it ກໍແມ່ນ its ເນາະ ມັນເນາະ ຂອງມັນກໍແມ່ນ its. we ນະ ພວກເຮົາ, ຖ້າເປັນຂອງພວກເຮົາກໍໃຊ້ວ່າ our ເນາະ ຂອງພວກເຮົາ. They ເນາະ ແປວ່າພວກເຮົາ, ຖ້າວ່າເປັນຂອງ ເມືອນພວກເຮົາເນາະ ພວກເຂົາເນາະ they ແປວ່າພວກເຂົາ. ຖ້າເປັນຂອງພວກເຂົາແມ່ນໃຊ້ວ່າ their ເນາະ their ເນາະ ສຽງຕ່າງກັນ. ໂອເຄ ບັດນີ້ເຮົາມາເບິ່ງ ຫຼັງຈາກຮຽນແລ້ວ ມັນຈະເປັນເລື່ອງລາວຂອງກິດຈະກຳ. ຂໍ້ທີ 8 8 practice ກໍຄືປະຕິບັດເນາະ ຫຼືວ່າຝຶກຫັດ. Work in groups and take turns to ask about the objects on the table. ດຽວເດີ ເຮັດວຽກເປັນກຸ່ມເນາະ ແລ້ວກໍປ່ຽນກັນຖາມກ່ຽວກັບວັດຖຸສິ່ງຂອງຢູ່ທີ່ໜ້າໂຕະ ຖ້າແປຕາມໂຕະແນວນີ້. ສິ່ງຂອງອາດຈະມີຫຼາຍຢ່າງເນາະ ອາດຈະແມ່ນ ໃຫ້ມີ books ມີ pencil ມີ pens and anything can be. ກໍຈະ ເຮົາຈະຖາມວ່າແນວໃດດີ Is this your book? ໂດຍການຖາມວ່າ ນີ້ແມ່ນຂອງເຈົ້າບໍ່ ຫຍັງປະມານນີ້. Wani, is this your book? ຕົວຢ່າງເນາະ ນີ້ຊື່ຄົນອາດຈະປ່ຽນເນາະ Is this your book? ເຮົາກໍພອຍໃສ່ Is it his book? Is it their books? ຫຍັງປະມານນີ້ກໍໄດ້. ກໍ No, it isn't. Is this your book? ຄືເກົ່າເນາະ ອາລຸນ Yeah, it is. ໂອ້ ຕົວນີ້ຄ່ອນຂ້າງບໍ່ຮູ້ອາຈານ I have no point on this one. ບໍ່ຮູ້ ອາຈານບໍ່ເຂົ້າໃຈຄືກັນ. Not effective ນະ ບໍ່ຄ່ອນຂ້າງມີປະສິດທິພາບໃນການຈະ ຖ້າເຮົາຈະຮຽນຮູ້ຕົວນີ້ໄດ້. ແຕ່ຖ້າເຮົາຈະໃຊ້ວ່າ ອັນນີ້ແມ່ນພໍ່ຂອງຂ້ອຍ ນີ້ແມ່ນແມ່ຂອງຂ້ອຍ ນີ້ພໍ່ຂອງເຈົ້າ ລາວ ພໍ່ຂອງລາວຜູ້ຊາຍ ແມ່ຂອງລາວຜູ້ຊາຍ ຈະເໝາະສົມກວ່າ. Okay, next move, I want to move to number 9, sorry. ຂໍ້ທີ 9 ແມ່ນ look and write ເນາະ. ໂອເຄ ເບິ່ງແລ້ວກໍຂຽນ. ຕົວນີ້ເໝາະສົມ ອາຈານຄິດວ່າໜ້າຈະເໝາະສົມກວ່າ. Choose the correct word ເນາະ ຈົ່ງເລືອກຄຳຕອບ ຄຳທີ່ຖືກຕ້ອງເນາະ. My, your, his, her, its, our, their to complete the sentences ເພື່ອເຮັດໃຫ້ປະໂຫຍກເນາະ ເຫຼົ່ານີ້ເນາະ ສົມບູນ. ກໍມີຫຍັງ what's name ອັນນີ້ເຮົາຈະຕື່ມຫຍັງເຂົ້າ ງ່າຍໆເນາະ ໃສ່ວ່າ your name, what's your name? My name is blah blah blah. That's Nipa. Nationality is Thai ກໍຄືສັນຊາດແມ່ນໄທ. ສຳລັບນີ້ຂໍ້ຄວນລະວັງເນາະ ກໍຄືຖ້າວ່າບາງຄົນບໍ່ຮູ້ວ່ານິພາເປັນຜູ້ຍິງຫຼືຜູ້ຊາຍ ເຮົາອາດຈະໃສ່ຄຳວ່າ his ຫຼືວ່າ her ກໍໄດ້ ແລ້ວກໍໃສ່ ຫຼືວ່າ Nipa's ແລ້ວ apostrophe s ນະ nationality is Thai ກໍໄດ້. ຄ່ອນຂ້າງຄວນມີຄວາມລະວັງນິດໜຶ່ງ. ສຸມາລີ ກໍຂ້ອຍຊື່ສຸມາລີເນາະ. ຖ້າວ່າ I'm ນີ້ກໍຄືພໍ່ຂອງຂ້ອຍແມ່ນຊື່ນັ້ນກໍໄດ້ເນາະ ບໍ່ມີບັນຫາ ຖ້າເຮົາຈະເອົາໄປຕາມນີ້ກໍໄດ້. This is my ອາຈານຄິດວ່າຖ້າທາງທີ່ດີເນາະ ໃຫ້ເລືອກຄຳຕອບທີ່ເໝາະສົມທີ່ສຸດ ກໍຈະໃຫ້ນັກຮຽນເລືອກ A B C D ເນາະ. ໃນຂໍ້ນີ້ນະ ຈະມີຂໍ້ກຳນົດທີ່ງ່າຍກວ່າ ຖ້າວ່າເຮົາໃຫ້ນັກຮຽນຂຽນຕື່ມໃສ່ນີ້ກໍຖາມວ່າດີບໍ່ດີ ແຕ່ໃນຂໍ້ເລີ່ມຕົ້ນເນາະ ໃນຂໍ້ຄວາມເລີ່ມຕົ້ນຄືເຮົາອາດຈະເລີ່ມ A B C D ເນາະ ໃຫ້ນັກຮຽນເລືອກເນາະ ຈະເໝາະສົມກວ່າ ມັນຈະງ່າຍກວ່າ. ໂອເຄເນາະ ຍັງບໍ່ຈົບ ໂອ້ ຍັງບໍ່ຈົບ ຍັງຂໍ້ທີ 10 ອີກຢູ່. ໂອ້ ກິດຈະກຳຫຼາຍຂໍ້ນີ້. ສຳລັບຂໍ້ທີ 10 ແມ່ນ read and answer ກໍຄືອ່ານແລ້ວກໍເວົ້າຕາມ ແມ່ນ read the following passage and write true or false next to the statements below ກໍຄືອ່ານຂໍ້ຄວາມ ບົດຄວາມລຸ່ມນີ້ເນາະ ແລ້ວຂຽນວ່າຖືກຫຼືຜິດເນາະ true or false ຂ້າງໆຄຳຕອບເນາະ ວ່າຖ້າຖືກເຮົາກໍໃສ່ F ຖ້າຜິດເຮົາກໍໃສ່ ຖ້າຖືກເຮົາກໍໃສ່ T ເນາະ ຖ້າຜິດເຮົາກໍໃສ່ F ແມ່ນອາຈານສັບສົນ. ແນວໃດກໍແນວ ມາເບິ່ງໃນບົດອ່ານກັນ ກໍມີຄຳວ່າ My name is ບຸນມີ ຊື່ຂອງຂ້ອຍແມ່ນບຸນມີ. I'm a farmer ຂ້ອຍເປັນຊາວນາ. There are four people in my family ກໍຄືມີຄົນທັງໝົດມີຢູ່ ໃນຄອບຄົວຂ້ອຍມີຢູ່ສີ່ຄົນ. This is my wife ກໍນີ້ແມ່ນເມຍຂອງຂ້ອຍ. She is a farmer too ລາວເປັນຊາວນາເຊັ່ນກັນ. Her name is ກິ່ງແກ້ວເນາະ ລາວຊື່ວ່າກິ່ງແກ້ວ. We have two children ພວກເຮົາມີລູກສອງຄົນ. This is our daughter ນີ້ແມ່ນລູກສາວຂອງພວກເຮົາ. Her name is ວິກັນດາ ຊື່ຂອງລາວແມ່ນວິກັນດາ. She is a nurse ລາວເປັນພະຍາບານ. And this is our son ນີ້ແມ່ນລູກຊາຍຂອງພວກເຮົາ. His name is ຈັນທະລາ ແລ້ວກໍລູກຊື່ວ່າຈັນທະລາ. He is a policeman ລາວເປັນຕຳຫຼວດ ເຈົ້າໜ້າທີ່ຕຳຫຼວດ. We have one dog ພວກເຮົາມີໝາຕົວໜຶ່ງ. Its name is Lex. ອ້າວ Lex ນີ້ບໍ່ແມ່ນເປັນໝາຂອງຈອນຫວາ? ໃນບົດທີ່ຜ່ານມາເນາະ ເປັນຈອນ ຊື່ມັນວ່າຊື່ເຣັກເນາະ. ດຽວເດີ ແມ່ນບໍ່? ດຽວຂໍກັບໄປເບິ່ງໝາຂອງຈອນແມ່ນບໍ່? Right ເນາະ ນີ້ ໂຕນີ້ນີ້ ໝາໂຕໝາຍເລກ 4 ນີ້ ຈອນນີ້ ຄອບຄົວນີ້ກໍຊື່ໝາວ່າຊື່ເຣັກຄືກັນ. ໂອເຄເນາະ ນັ້ນຄືອັນນ່າ ເຮົາຈະຕອບ ຕົວຢ່າງວ່າຕອບແບບວ່າ ບຸນມີ is a doctor ເຮົາກໍຕອບວ່າ false ເນາະ ບຸນມີເປັນຊາວນາ ເຮົາກໍເບິ່ງຢູ່ນີ້ເປັນຊາວນາ. His wife is a farmer ເຮົາຈະຕອບແນວໃດເນາະ? ເມຍຂອງລາວເປັນຊາວນາ ຊາວສວນ. They have three children ມີລູກສາມຄົນແມ່ນບໍ່? Number 4, their daughter is a nurse ເປັນພະຍາບານແມ່ນບໍ່? ຖ້າບໍ່ແມ່ນ ເຮົາກໍຕອບ F ເນາະ. They have two sons ພວກເຂົາມີລູກຊາຍສອງຄົນແມ່ນບໍ່? Their son is a soldier ກໍເປັນລູກຊາຍຂອງພວກເຂົາເປັນທະຫານແມ່ນບໍ່? Rex is their dog Rex ແມ່ນເປັນໝາຂອງພວກເຂົາແມ່ນບໍ່? ເນາະ ເຈົ້າ ກໍປະມານນີ້ເນາະ. ຂອບໃຈສຳລັບມື້ນີ້.